ແລ້ວວາລະຕໍ່ໄປ ຈະແມ່ນການມອບລາງວັນໃຫ້ແກ່ເຮືອກິລາ 12 ສີພາຍ ແລະ ລາງວັນຊົມເຊີຍໄດ້ແກ່ ບ້ານບຸງຄຳ ນະຄອນປາກເຊ, ບ້ານຫີນສິວ, ດອນຫວດ, ຫົວຮີເວີນ, ທ່າພ້າວ, ດອນສະໂຮງ, ທ່າໂພໄຕ້, ດອນຖານເນາະ ຖືວ່າເປັນລາງວັນຊົມເຊີຍຂອງເຮືອກິລາ 12 ສີພາຍ. ມີເຮືອບຸງຄຳ, ນະຄອນປາກເຊ, ຫີນສິວ, ດອນຫວດ, ຫົວຮີເວີນ, ທ່າພ້າວ. ເທື່ອໜຶ່ງເນາະ ຮຽນເຊີນທ່ານ ໜູແສງ ຜຸຍປະດິດ ເນາະ ມອບລາງວັນຊົມເຊີຍ. ບຸງຄຳ ນະຄອນປາກເຊ, ຫີນສິວ, ດອນຫວດ, ຫົວຮີ, ທ່າພ້າວ, ດອນສະໂຮງ, ທ່າໂພໄຕ້ ແລະ ດອນຖານ. ຮຽນເຊີນ. ອັນນີ້ແມ່ນລາງວັນຊົມເຊີຍຂອງປະເພດ 12 ສີພາຍ. ມີບຸງຄຳ, ນະຄອນປາກເຊ, ຫີນສິວ, ດອນຫວດ, ຫົວຮີເວີນ, ທ່າພ້າວ, ໄຟຟ້າດອນສະໂຮງ, ທ່າໂພໄຕ້ ແລະ ດອນຖານ ມີຈຳນວນເກົ້າລຳ. ອ້າວ ຄືມາບໍ່ທັນຄົບບາດນີ້? ດອນຫວດມາແລ້ວບໍ່? ໄຟຟ້າດອນສະໂຮງ. ແລະ ຍັງອີກສອງເນາະ ປະຊາສຳພັນ ຍັງເຂື່ອນໄຟຟ້າດອນສະໂຮງ. ນະຄອນປາກເຊມາແລ້ວບໍ່? ແລະ ລາງວັນເຮືອນງາມຈະໄດ້ຮັບລາງວັນເປັນຈຳນວນເງິນ 1 ລ້ານກີບເນາະ ໃຫ້ແກ່ບ້ານບຸງຄຳ ແລະກະນະຄອນປາກເຊ, ບ້ານຫີນສິວ, ບ້ານດອນຫວດ, ຫົວຮີເວີນ, ທ່າພ້າວ, ໄຟຟ້າດອນສະໂຮງ ແລະກະທ່າໂພໄຕ້ ແລະກະດອນຖານເນາະ. ຂໍສະແດງຄວາມຊົມເຊີຍ. ຕໍ່ໄປຈະເປັນການມອບລາງວັນຊົມເຊີຍໃຫ້ແກ່ເຮືອປະເພດກາງ ກໍຄືເຮືອ 24 ສີພາຍ. ແລ້ວເຮືອ 24 ສີພາຍ ໃນລາງວັນເຮືອງາມ ຈະມີບ້ານຫີນສິວ, ບ້ານລົບພະດີ ແລ້ວນີ້ກໍຄັນວ່າມອບລາງວັນຊົມເຊີຍກໍຊົມເຊີຍ 33 ຫັ້ນແຫຼະ ດຽວຈັ່ງເອົາຊະນະເລີດ ຢູ່ນຳນີ້ແຫຼະ ອ່ານ ຊົມເຊີຍ 33 ບໍ່ນີ້ ນີ້ໆ ໜຶ່ງ ສອງ ສາມ ສີ່ ສີ່ ແລ້ວຕໍ່ໄປຈະເປັນການມອບລາງວັນຊົມເຊີຍ ປະເພດ 33 ສີພາຍ ໄດ້ແກ່ເຮືອທໍລະທີ ລົບພະດີກາງ ດອນເດດ ດອນນະຄວັດເນາະ ໄດ້ຮັບລາງວັນຈຳນວນ 2 ລ້ານກີບ. ໃຫ້ຫົວໜ້າເຮືອແຕ່ລະລຳກະກຽມ ທໍລະທີ ລົບພະດີກາງ ດອນເດດ ແລະກະນາງຄວັດເນາະ ໃນເຮືອປະເພນີ 33 ສີພາຍກະກຽມ ແລະເປັນກຽດຂຶ້ນມອບໂດຍທ່ານ ສະເຫຼີມໄຊ ແສງສຸນີຍະວົງ ຮອງປະທານຄະນະກຳມະການປົກຄອງເມືອງໂຂງເນາະ ມອບລາງວັນຊົມເຊີຍໃຫ້ແກ່ເຮືອປະເພນີ 33 ສີພາຍ. ແລ້ວ 33 ສີພາຍເນາະ ແລະມີທໍລະທີ ລົບພະດີກາງ ແລະກະດອນຫວດ ນາງຄວັດ ຮຽນເຊີນ. ລົບພະດີກາງ ທໍລະທີ ດອນຫວດ ນາງຄວັດເນາະ ມີສີ່ເຮືອ ແລະມອບໂດຍທ່ານ ສະເຫຼີມໄຊ ແສງສຸນີຍະວົງ. ທໍລະທີ ລົບພະດີກາງ ດອນຫວດ ນາງຄວັດ ດອນເດດ ດອນເດດ ຂໍອະໄພ ດອນເດດ ດອນເດດ ດອນເດດ. ໂອ້ຍ ທ່ານໄຊຍະພອນມາແລ້ວ ດອນເດດ ດອນເດດ ຊົມເຊີຍ ຊົມເຊີຍ. ໂອ້ຍ ຂຽນເດດກັບຫວດຈະຄ້າຍກັນເລີຍ. ຊົມເຊີຍໂຕນີ້ນີ້ ແລ້ວ ແລ້ວ ເອົາແລ້ວເນາະ ແລ້ວ ແລ້ວ ມັນຍັງແຕ່ໜຶ່ງ ສອງ ສາມ ຂອງແຕ່ລະປະເພດ ໜຶ່ງ ສອງ ສາມ ໃຫ້ເລຂາ ເຈົ້າ ແລະລາງວັນລຳດັບຕໍ່ໄປແມ່ນລາງວັນກິລາເຮືອ 12 ສີພາຍ ມີລາງວັນທີໜຶ່ງ ເມືອງຈຳປາສັກ ໄດ້ຂັນໜຶ່ງໜ່ວຍພ້ອມເງິນສົດ 6 ລ້ານກີບ ແລະລາງວັນທີສອງ ໄດ້ແກ່ເມືອງແສນ ເປັນເງິນສົດ 4 ລ້ານກີບ. ລາງວັນທີສາມ ໄດ້ແກ່ບ້ານຫີນສິວ ເງິນສົດ 2 ລ້ານ 5 ແສນກີບ. ເປັນກຽດຂຶ້ນມອບໂດຍ ທ່ານ ຈັນທະນົງສິນ ຈັນທະພິມເນາະ ປະທານຄະນະກຳມະການປົກຄອງເມືອງ ເປັນຜູ້ໃຫ້ກຽດຂຶ້ນມອບໃນຄັ້ງນີ້ເນາະ ຂໍຮຽນເຊີນ. ລາງວັນທີ 1 ຢູ່ທາງກາງເນາະ. ແລະກະກຽມເນາະ ໃນປະເພດ 24 ສີພາຍ ລາງວັນທີ 1 ໄດ້ແກ່ ຫ້ອງວ່າການເມືອງ ໄດ້ຂັນໜຶ່ງໜ່ວຍ ພ້ອມດ້ວຍເງິນສົດ 10 ລ້ານກີບ ແລະລາງວັນທີ 2 ໄດ້ແກ່ບ້ານທ່າພ້າວ ເງິນສົດເປັນຈຳນວນເງິນ 7 ລ້ານກີບ ແລະລາງວັນທີ 3 ເມືອງມົນລະປະໂວກ ເປັນເງິນສົດ 4 ລ້ານກີບ. ແລ້ວຮຽນເຊີນບັນດາທ່ານຫົວໜ້າເຮືອແຕ່ລະລຳເນາະ ຂຶ້ນຮັບມອບ ຂຶ້ນຮັບລາງວັນ. ແລະຮຽນເຊີນທ່ານ ຈັນທະນົງສິນ ຈັນທະພິມ ປະທານຄະນະກຳມະການປົກຄອງເມືອງ ເປັນຜູ້ຂຶ້ນມອບ. ຂໍອະນຸຍາດຮຽນເຊີນ. ມີເຮືອຫ້ອງວ່າການທ່າພ້າວ ເມືອງມົນລະປະໂວກ. ແລະວາລະຕໍ່ໄປ ຂໍຮຽນເຊີນທ່ານ ບຸນເຮືອງ ສີລະຄົມ ຮອງເລຂາຄະນະບໍລິຫານງານພັກເມືອງໂຂງ ເປັນກຽດຂຶ້ນມອບເນາະ. ຂໍຮຽນເຊີນ. ແລະວາລະຕໍ່ໄປເນາະ ກະກຽມເນາະ ເຮືອເວືອນໂສມທ່າພ້າວ ແລະກະເມືອງມົນເນາະ ໃນປະເພດ 33 ສີພາຍ ກະກຽມ. ຂໍສະແດງຄວາມຊົມເຊີຍໃຫ້ແກ່ຫ້ອງວ່າການເມືອງທີ່ໄດ້ຂັນໜຶ່ງໜ່ວຍ ພ້ອມດ້ວຍເງິນ 10 ລ້ານກີບນະ. ຂໍຊົມເຊີຍ ໃນເຮືອ 24 ສີພາຍ. ແລະຕໍ່ໄປຈະເປັນການມອບລາງວັນໃຫ້ແກ່ເຮືອປະເພດ 33 ສີພາຍ ມີບ້ານ ລາງວັນທີ 1 ໄດ້ແກ່ບ້ານເວີນໂສມ ບ້ານທ່າພ້າວ. ລາງວັນທີ 2 ລາງວັນທີ 3 ແມ່ນເມືອງມົນລະປະໂມ ແລະຂໍຮຽນເຊີນ. ແລ້ວເປັນກຽດຂຶ້ນມອບໂດຍທ່ານ ສາທິດ ປັດສະພັນ ເລຂາຄະນະບໍລິຫານງານພັກເມືອງ ເປັນຜູ້ມອບ. ຂໍອະນຸຍາດຮຽນເຊີນ. ລາງວັນທີ 1 ບ້ານເວີນໂສມ ໄດ້ຂັນໜຶ່ງໜ່ວຍ ພ້ອມເງິນສົດ 15 ລ້ານກີບ. ລາງວັນທີ 2 ບ້ານທ່າພ້າວ ໄດ້ເງິນສົດ 10 ລ້ານກີບ. ລາງວັນທີ 3 ເມືອງມົນລະປະໂມກ ເປັນເງິນສົດ 7 ລ້ານກີບ. ຂໍສະແດງຄວາມຊົມເຊີຍ. ເຈົ້າ ຮຽນເຊີນທ່ານ ສາທິດ ປັດສະພັນ ເລຂາຄະນະບໍລິຫານງານພັກເມືອງ ເປັນຜູ້ຂຶ້ນມອບ ຂໍຮຽນເຊີນ. ສະແດງຄວາມດີໃຈນຳເນາະ ບ້ານເວີນໂສມ ທີ່ໄດ້ຂັນໜຶ່ງໜ່ວຍ ພ້ອມດ້ວຍເງິນສົດ 15 ລ້ານກີບ. ຂໍສຽງຕົບມືຕ້ອນຮັບຊົມເຊີຍທາງບ້ານເວີນໂສມເນາະ ໃນເຮືອ 33 ສີພາຍ ຖືວ່າພິທີມອບຮັບລາງວັນ ແລະກະການແຂ່ງຂັນກິລາເຮືອປະເພນີປະຈຳປີ 2025 ຂອງເມືອງໂຂງ ຖືວ່າກໍໄດ້ສິ້ນສຸດລົງ ແລະມອບລາງວັນໃຫ້ເປັນທາງການ. ຂໍສະແດງຄວາມຊົມເຊີຍ. ຈາກນັ້ນບໍລິສັດເມືອງໂຂງເອເນີຈີ ເພິ່ນ